ກ່າວໄດ້ຈັດຂຶ້ນໃນວັນທີ 16 ຕຸລາ 2025 ຢູ່ທີ່ເມືອງນາຊາຍທອງ ໂດຍການປາຖະກະຖາຂອງທ່ານ ເຂັມເພັດ ແພງດວງຈັນ ອະດີດກຳມະການພັກ, ອະດີດຫົວໜ້າຄະນະໂຄສະນາອົບຮົມນະຄອນຫຼວງວຽງຈັນ, ເຊິ່ງມີຄະນະປະຈຳພັກ, ຄະນະພັກເມືອງ, ຫົວໜ້າຫ້ອງການ, ເລຂາພັກບ້ານ, ນາຍບ້ານເຂົ້າຮ່ວມຮັບຟັງ. ການປາຖະກະຖາຄັ້ງນີ້ໄດ້ຍົກໃຫ້ເຫັນເຖິງບັນດາປັດໄຈສຳຄັນທີ່ສ້າງເງື່ອນໄຂໃຫ້ແກ່ການປະກາດເອກະລາດ 12 ຕຸລາ 1945, ຄວາມໝາຍສຳຄັນ ແລະ ການເສີມຂະຫຍາຍມູນເຊື້ອວັນປະກາດເອກະລາດ 12 ຕຸລາ ເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ເຊິ່ງວັນທີ 12 ຕຸລາ 1945 ແມ່ນເຫດການທີ່ມີຄວາມໝາຍປະຫວັດສາດຂອງຊາດລາວເຮົາ, ຍ້ອນວ່າແມ່ນມີມື້ທີ່ມີການໂຮມຊຸມນຸມທີ່ສະໜາມກິລາແຫ່ງຊາດ, ເຊິ່ງແມ່ນສະໜາມກິລາເຈົ້າອະນຸວົງໃນປັດຈຸບັນ, ໂດຍມີມວນຊົນເຂົ້າຮ່ວມຫຼາຍກວ່າ 20,000 ຄົນ. ໃນມື້ນີ້ ລັດຖະບານລາວອິດສະຫຼະ ໄດ້ເປັນຕົວແທນໃຫ້ແກ່ວົງຄະນະຍາດແຫ່ງຊາດ ປະກາດຄວາມເປັນເອກະລາດຂອງປະເທດລາວຕໍ່ໂລກຢ່າງເປັນທາງການ, ປະກາດໂຮມແຜ່ນດິນລາວເປັນເອກະພາບ. ພ້ອມກັນນັ້ນກໍໄດ້ອອກຖະແຫຼງການກ່ຽວກັບການປ່ຽນແປງການປົກຄອງ, ລົບລ້າງທຸກໆສັນຍາທີ່ລາວໄດ້ເຊັນກັບຝຣັ່ງເສດ, ປະກາດໃຊ້ລັດຖະທຳມະນູນສະບັບທຳອິດ, ປະກາດໃຊ້ທຸງຊາດ, ປະກາດແຕ່ງຕັ້ງລັດຖະບານຊົ່ວຄາວ, ເຊິ່ງມີສະເດັດເຈົ້າສຸພານຸວົງເປັນລັດຖະມົນຕີວ່າການກະຊວງການຕ່າງປະເທດ ແລະ ຕໍ່ມາໄດ້ດຳລົງຕຳແໜ່ງເປັນຜູ້ບັນຊາການທະຫານສູງສຸດອີກດ້ວຍ. ການປະກາດເອກະລາດໃນວັນທີ 12 ຕຸລາ 1945 ໄດ້ເຮັດໃຫ້ຊາວໂລກໄດ້ຮັບຮູ້ກ່ຽວກັບຄວາມເປັນຊາດລາວຂອງພວກເຮົາ, ຮັບຮູ້ອະທິປະໄຕ ແລະ ເຂດນ້ຳແດນດິນຂອງລາວ. ພ້ອມກັນນັ້ນກໍໄດ້ຮັບຮູ້ລັດຖະບານຊົ່ວຄາວຂອງລາວ ແລະ ຮັບຮູ້ວ່າຊາດລາວ, ຄົນລາວ ກໍເປັນຄົນທີ່ມີກຽດສັກສີເໝືອນຄົນຊາດອື່ນໆ ແລະ ຢາກມີອິດສະຫຼະພາບເປັນເຈົ້າຊະຕາກຳຂອງຕົນເອງ ແລະ ຢາກມີການພັດທະນາເພື່ອຄວາມຢູ່ດີກິນດີ ແລະ ຄວາມຈະເລີນວັດທະນາ. ສຳລັບວັນສ້າງຕັ້ງການທູດລາວ ໄດ້ຍົກໃຫ້ເຫັນປະຫວັດຄວາມເປັນມາຂອງວັນການທູດລາວ, ເຊິ່ງປະຫວັດສາດການທູດລາວມີຕົ້ນກຳເນີດມາແຕ່ດົນນານ ແລະ ຕິດພັນກັບການຂະຫຍາຍຕົວຂອງປະຫວັດສາດຂອງຊາດລາວແຕ່ລະໄລຍະ. ເຖິງຈະບໍ່ມີນະໂຍບາຍການຕ່າງປະເທດຂອງການຕໍ່ສູ້ເພື່ອຜົນປະໂຫຍດຂອງຊາດເປັນຫຼັກ, ເຊິ່ງຈະເຫັນໄດ້ວ່າບັນພະບຸລຸດຂອງລາວໄດ້ຕໍ່ສູ້ເພື່ອປົກປັກຮັກສາຄວາມເປັນເອກະລາດຂອງລາວຈົນເຖິງປັດຈຸບັນ. ພົນຈັດຕະວາ ແສງທອງ ເກື້ອບຸນລ້ຳ ຮອງຫົວໜ້າຫ້ອງວ່າການກະຊວງປ້ອງກັນຄວາມສະຫງົບ, ທັງເປັນຄະນະຮັບຜິດຊອບຊີ້ນຳລວມກິລາກະຊວງປ້ອງກັນຄວາມສະຫງົບ ໃນການເຂົ້າຮ່ວມງານມະຫະກຳກິລາແຫ່ງຊາດຄັ້ງທີ 12 ໄດ້ລົງເຄື່ອນໄຫວກວດກາຕິດຕາມ ແລະ ຊຸກຍູ້ການຝຶກຊ້ອມຂອງນັກກິລາຍິງປືນປ້ອງກັນຄວາມສະຫງົບ ຢູ່ສູນຝຶກຊ້ອມສະໜາມກິລາຝຶກຊ້ອມຍິງປືນ 5 ເມສາ ໃນວັນທີ 14 ຕຸລາ 2025 ໂດຍມີທ່ານ ພຸດທະສອນ ສຸກອະລຸນ ຫົວໜ້າອຳນວຍການສະໜາມຝຶກຊ້ອມຍິງປືນ 5 ເມສາ ທັງເປັນຄູຝຶກທີມຍິງປືນກະຊວງປ້ອງກັນຄວາມສະຫງົບ, ມີບັນດາຄະນະຮັບຜິດຊອບ, ຄູຝຶກ, ນັກກິລາເຂົ້າຮ່ວມ. ພົນຈັດຕະວາ ແສງທອງ ເກື້ອບຸນລ້ຳ ໄດ້ໃຫ້ສຳພາດຕໍ່ທີມຂ່າວກະຊວງປ້ອງກັນຄວາມສະຫງົບວ່າ, ກະຊວງປ້ອງກັນຄວາມສະຫງົບກໍຄືຄະນະຮັບຜິດຊອບທັບນັກກິລາກະຊວງປ້ອງກັນຄວາມສະຫງົບ ແມ່ນໄດ້ລົງເຄື່ອນໄຫວຕິດຕາມກວດກາ ແລະ ຊຸກຍູ້ນັກກິລາໃນການຝຶກຊ້ອມແຕ່ລະປະເພດກິລາ ທີ່ໄດ້ກຳນົດ 15 ປະເພດກິລາເຂົ້າຮ່ວມແຂ່ງຂັນໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ຈະຈັດຂຶ້ນຢ່າງເປັນທາງການໃນເດືອນພະຈິກນີ້ ວ່າມີຂໍ້ສະດວກ ແລະ ຂໍ້ຫຍຸ້ງຍາກແບບໃດ, ເຊິ່ງຜ່ານການຕິດຕາມກວດກາເຫັນວ່າ ນັກກິລາແຕ່ລະປະເພດແມ່ນໄດ້ເຂົ້າປະຈຳສູນເພື່ອສຸມໃສ່ຝຶກຊ້ອມໃຫ້ມີຄວາມພ້ອມຮອບດ້ານ 100% ຕາມແຜນທີ່ໄດ້ກຳນົດໄວ້. ສະເພາະກິລາຍິງປືນ, ກະຊວງປ້ອງກັນຄວາມສະຫງົບໄດ້ສົ່ງນັກກິລາເຂົ້າຮ່ວມແຂ່ງຂັນຈຳນວນ 22 ສະຫາຍ, ຍິງເກົ້າສະຫາຍ ໃນຫົກລາຍການຄື ປະເພດປືນສັ້ນ IPSC ລາຍການໂປຣດັກຊັນ, ປືນສັ້ນ IPSC ລາຍການສະແຕນດາດ, ປືນສັ້ນແກັບກາງໄລຍະ 15 ແມັດ, ປືນສັ້ນແກັບກາງໄລຍະ 25 ແມັດ, ປືນສັ້ນ 25 ແມັດ ຂະໜາດ 22 ແລະ ປືນຍາວທ່ານອນ 50 ແມັດ 22. ໂອກາດນີ້ ພົນຈັດຕະວາ ແສງທອງ ເກື້ອບຸນລ້ຳ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະຮັບຜິດຊອບ ແລະ ຄູຝຶກ ແລະ ນັກກິລາຍິງປືນ ທີ່ໄດ້ສຸມສະຕິປັນຍາກຳລັງເຫື່ອແຮງເຂົ້າໃນການຝຶກຊ້ອມ, ພ້ອມທັງເນັ້ນໜັກໃຫ້ນັກກິລາມີຄວາມສາມັກຄີກັນ, ຮັກສາສຸຂະພາບໃຫ້ແຂງແຮງ, ສຸມໃສ່ການຝຶກຊ້ອມເພື່ອໃຫ້ຜົນການແຂ່ງຂັນອອກມາດີທີ່ສຸດ. ພ້ອມກັນນັ້ນ, ບັນດາຄະນະຮັບຜິດຊອບ, ຄູຝຶກ ໃຫ້ເອົາໃຈໃສ່ໃກ້ຊິດຕິດແທດຊີ້ນຳບັນດານັກກິລາໃຫ້ມີກຳລັງໃຈໃນການຈັດຕັ້ງປະຕິບັດໜ້າທີ່ຄັ້ງນີ້ ໃຫ້ສຳເລັດຜົນຕາມລະດັບຄາດໝາຍ, ຍາດໄດ້ຜົນງານທີ່ຍິ່ງໃຫຍ່ ແລະ ຫຼຽນຄຳໃຫ້ໄດ້ຫຼາຍກວ່າເກົ່າ. ນວັນທີ 14 ຕຸລາ 2025 ສູນບໍລິຫານລັດດິຈິຕອນ ກະຊວງເຕັກໂນໂລຊີ ແລະ ການສື່ສານ ໄດ້ຈັດກອງປະຊຸມສຳມະນາກ່ຽວກັບລະບົບປັນຍາປະດິດລາວ ຫຼື ລາວ AI ຂຶ້ນຢູ່ທີ່ນະຄອນຫຼວງວຽງຈັນ ໂດຍການເປັນປະທານຂອງປະລິນຍາເອກ ສັນຕິສຸກ ສິມມາລາວົງ ຮອງລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ມີຮອງລັດຖະມົນຕີຈາກບັນດາກະຊວງ, ອົງການທຽບເທົ່າ, ມະຫາວິທະຍາໄລແຫ່ງຊາດ ແລະ ບັນດາບໍລິສັດເຂົ້າຮ່ວມ. ກອງປະຊຸມດັ່ງກ່າວຈັດຂຶ້ນພາຍໃຕ້ການຮ່ວມມືລະຫວ່າງພາກລັດ ກໍຄື ສູນບໍລິຫານລັດດິຈິຕອນ ກະຊວງເຕັກໂນໂລຊີ ແລະ ການສື່ສານ ກັບກຸ່ມບໍລິສັດ ອາໂລ ເຕັກໂນໂລຊີ ແລະ ບໍລິສັດສູນຂໍ້ມູນຂ່າວສານຈີນອາຊຽນ. ພາຍໃນກອງປະຊຸມສຳມະນາໃນຄັ້ງນີ້ ໄດ້ມີການນຳສະເໜີ ແລະ ລາຍງານຄວາມຄືບໜ້າການຄົ້ນຄວ້າ ແລະ ພັດທະນາລະບົບປັນຍາປະດິດລາວໃນແບບພາສາລາວ. ນອກຈາກນັ້ນ, ຍັງເປີດເວທີເພື່ອແລກປ່ຽນກັນລະຫວ່າງພາກລັດ ແລະ ບັນດາຜູ້ຊ່ຽວຊານ, ນັກຄົ້ນຄວ້າ ແລະ ບໍລິສັດເອກະຊົນ ທີ່ມີບົດຮຽນກ່ຽວກັບການນຳໃຊ້ລະບົບປັນຍາປະດິດເຂົ້າໃນວຽກງານ, ການສ້າງວິໄສທັດກ່ຽວກັບການພັດທະນາ ແລະ ນຳໃຊ້ປັນຍາປະດິດ, ການກຳນົດທິດທາງ, ຍຸດທະສາດ ແລະ ແຜນງານໃນການສ້າງລະບົບປັນຍາປະດິດລາວໃຫ້ມີຄວາມເຂັ້ມແຂງ, ສາມາດຕອບສະໜອງຂໍ້ມູນໃຫ້ແກ່ຜູ້ຊົມໃຊ້ ໂດຍອີງໃສ່ຜົນປະໂຫຍດຂອງຊາດເປັນຫຼັກ ແລະ ການຊຸກຍູ້ການຮ່ວມມື ເພື່ອສ້າງເປັນເຄືອຂ່າຍ ແລະ ສາມາດຮ່ວມມືກັນໄດ້ທຸກພາກສ່ວນ ໃນການພັດທະນາລະບົບປັນຍາປະດິດລາວ ຫຼື ລາວ AI ໃນສາທາລະນະລັດປະຊາທິປະໄຕປະຊາຊົນລາວ ໃຫ້ກ້າວໄປທາງໜ້າໄດ້. ການສ້າງລະບົບປັນຍາປະດິດລາວ ບໍ່ແມ່ນການນຳໃຊ້ເຕັກໂນໂລຊີພຽງເທົ່ານັ້ນ, ຍັງເປັນການພັດທະນາລະບົບປັນຍາປະດິດທີ່ເຂົ້າໃຈ ແລະ ໂຕ້ຕອບໃນຮູບແບບພາສາລາວ, ຮຽນຮູ້ວັດທະນະທຳຮີດຄອງປະເພນີຂອງຊາດລາວ ເຂົ້າໃນເນື້ອໃນ, ຊ່ວຍເຫຼືອຄົນລາວໃນການພັດທະນາຕໍ່ຍອດ ແລະ ສ້າງມູນຄ່າເພີ່ມໃນການນຳໃຊ້ລະບົບປັນຍາປະດິດໃຫ້ເກີດປະໂຫຍດອີກດ້ວຍ. ນອກຈາກນີ້, ການພັດທະນາລະບົບປັນຍາປະດິດຍັງພັດທະນາຕາມຈຸດສຸມຂອງ ສປປ ລາວ ເພື່ອຊຸກຍູ້ ແລະ ສົ່ງເສີມໃນດ້ານຕ່າງໆ ເຊັ່ນ ດ້ານກະສິກຳ, ສາທາລະນະສຸກ, ການສຶກສາ, ການທ່ອງທ່ຽວ ແລະ ການບໍລິການ, ຊຶ່ງຍັງມີສິ່ງທ້າທາຍຫຼາຍປະການໃນດ້ານການສ້າງບຸກຄະລາກອນ, ການພັດທະນາລະບົບພື້ນຖານໂຄງລ່າງ, ການສ້າງຖານຂໍ້ມູນພາສາລາວຂະໜາດໃຫຍ່ ແລະ ການວາງຂອບກົດໝາຍ, ຈັນຍາບັນໃນການນຳໃຊ້ປັນຍາປະດິດໃຫ້ມີຄຸນນະພາບ, ມີປະສິດທິພາບ ແລະ ປະສິດທິຜົນດີຍິ່ງຂຶ້ນ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 15 ຕຸລາ 2025 ໂດຍພາຍໃຕ້ການເປັນປະທານຂອງທ່ານ ພູວະນາດ ບຸນສີພົມ ປະທານຄະນະກຳມະການປົກຄອງເມືອງ, ທ່ານ ອະນຸສອນ ສຸດທິວົງ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ທ່ານ ສີພະຈັນ ກອງທອງມາ ຫົວໜ້າຫ້ອງການສຶກສາ ແລະ ກິລາເມືອງ, ຫົວໜ້າຄະນະຫ້ອງການ, ຜູ້ບໍລິຫານການສຶກສາ ແລະ ແຂກຖືກເຊີນເຂົ້າຮ່ວມ. ທ່ານ ສີພະຈັນ ກອງທອງມາ ໄດ້ກ່າວຕ້ອນຮັບແຂກ ແລະ ກ່າວເປີດກອງປະຊຸມຢ່າງເປັນທາງການ. ບັນດາຜູ້ເຂົ້າຮ່ວມຍັງໄດ້ຮັບຟັງ ແລະ ຄົ້ນຄວ້າປຶກສາຫາລື ໃຫ້ທິດຊີ້ນຳກ່ຽວກັບຜົນສຳເລັດການຈັດຕັ້ງປະຕິບັດແຜນພັດທະນາຂະແໜງການສຶກສາ, ວິທະຍາສາດ ແລະ ກິລາ ປະຈຳສົກຮຽນ 2024 ຫາ 2025 ແລະ ທິດທາງແຜນການສົກຮຽນ 2025 ຫາ 2026 ລວມທັງທິດທາງ ແລະ ມາດຕະການແກ້ໄຂການປະລະການຮຽນຊັ້ນປະຖົມ ແລະ ມັດທະຍົມສຶກສາ, ທິດທາງ ແລະ ການຈັດການຮຽນການສອນໂຮງຮຽນໃນທົ່ວເມືອງ ແລະ ແຜນວຽກບຸລິມະສິດ, ການຈັດຕັ້ງປະຕິບັດບັນດາຄາດໝາຍລວມຂອງຂະແໜງການສຶກສາ ແລະ ກິລາ, ເຊິ່ງໃນ 16 ຄາດໝາຍລວມ, ຮອດປັດຈຸບັນ ຫ້ອງການສຶກສາທິການ ແລະ ກິລາເມືອງວິລະບູລີ ແມ່ນປະຕິບັດໄດ້ຫົກຄາດໝາຍແລ້ວ, ຍັງຄ້າງ 10 ຄາດໝາຍ. ທົ່ວເມືອງມີໂຮງຮຽນທັງໝົດ 112 ແຫ່ງ, ໂຮງຮຽນກ່ອນໄວຮຽນມີ 34 ແຫ່ງ, ປະຖົມ 66 ແຫ່ງ ແລະ ໂຮງຮຽນມັດທະຍົມ 12 ແຫ່ງ, ມີນັກຮຽນທັງໝົດ 9,620 ຄົນ, ເປັນຍິງ 4,742 ຄົນ, ມີພະນັກງານບໍລິຫານ ແລະ ຄູສອນທົ່ວເມືອງ 401 ຄົນ, ຍິງ 192 ຄົນ, ລັດຖະກອນຄູ 327 ຄົນ, ຍິງ 157 ຄົນ, ພະນັກງານບໍລິຫານ 38 ຄົນ, ຍິງ 20 ຄົນ, ຄູອັດຕາຈ້າງ 36 ຄົນ, ຍິງ 15 ຄົນ. ພ້ອມກັນນີ້, ບັນດາຜູ້ເຂົ້າຮ່ວມກອງປະຊຸມຍັງໄດ້ຄົ້ນຄວ້າ ແລະ ຂຶ້ນແລກປ່ຽນປະກອບຄຳຄິດຄຳເຫັນຕາມຄຳເຈາະຈີ້ມຂອງປະທານ ຕໍ່ກັບບັນດາບັນຫາຕ່າງໆ ທີ່ພົບເຫັນໃນວຽກງານການສຶກສາ, ໂດຍສະເພາະແມ່ນການແກ້ໄຂບັນຫາການເຂົ້າຮຽນຍັງຕ່ຳ, ການປະລະການຮຽນຍັງສູງໃນທຸກຊັ້ນສາຍ, ທິດທາງການປັບປຸງຄຸນນະພາບການສຶກສາໃນທຸກຊັ້ນສາຍ, ປັບປຸງການບໍລິຫານຄຸ້ມຄອງການສຶກສາໃຫ້ມີປະສິດທິພາບ, ການແກ້ໄຂບັນຫາການຂາດແຄນຄູສອນໃນໂຮງຮຽນ, ການສົ່ງເສີມວຽກງານກິລາກາຍະກຳ ແລະ ບັນຫາອື່ນໆ. ໃນໂອກາດນີ້, ໃນຕອນທ້າຍກອງປະຊຸມ, ທ່ານ ພູວະນາດ ບຸນສີພົມ ກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ກັບບັນດາຜົນງານທີ່ທາງຂະແໜງສຶກສາ ແລະ ກິລາຍາດມາໄດ້ໄລຍະທີ່ຜ່ານມາ. ພ້ອມກັນນີ້, ທ່ານກໍໄດ້ເນັ້ນໜັກໃຫ້ຜູ້ບໍລິຫານການສຶກສາໃນທົ່ວເມືອງ, ກໍຄືພໍ່ແມ່ຜູ້ປົກຄອງ, ການຈັດຕັ້ງບ້ານ ແລະ ຜູ້ຊີ້ນຳໜ່ວຍພັກ ໃຫ້ມີຄວາມຮັບຜິດຊອບສູງຂຶ້ນຕື່ມ, ເອົາໃຈໃສ່ໃນການເປັນເຈົ້າການໃນການຊຸກຍູ້ສົ່ງເສີມໃຫ້ເດັກໄດ້ເຂົ້າໂຮງຮຽນຕາມເກນອາຍຸ, ພ້ອມກັນແກ້ໄຂບັນຫາປາກົດການຫຍໍ້ທໍ້ຕ່າງໆ ໃນຂະແໜງການສຶກສາໃຫ້ຫຼຸດໜ້ອຍຖອຍລົງ, ຈັດຕັ້ງປະຕິບັດບັນດາຄາດໝາຍຕ່າງໆ ໃຫ້ບັນລຸໄດ້ຕາມແຜນການທີ່ວາງໄວ້. ພິທີຈັດຂຶ້ນໃນວັນທີ 14 ຕຸລາ 2025 ພາຍໃຕ້ການເປັນປະທານຂອງທ່ານ ບຸນຄົບ ຈັນທະວົງ ເລຂາຄະນະບໍລິຫານງານພັກເມືອງປາກກະດິງ, ເຂົ້າຮ່ວມໂດຍທ່ານ ດາວເຮືອງ ກອງສົມບັດ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງບໍລິຄຳໄຊ, ມີຫົວໜ້າຫ້ອງການອ້ອມຂ້າງເມືອງ ພ້ອມດ້ວຍຄະນະບໍລິຫານການສຶກສາພາຍໃນເມືອງເຂົ້າຮ່ວມ. ທ່ານ ບຸນຄົບ ຈັນທະວົງ ໄດ້ເລົ່າຄືນມູນເຊື້ອປະຫວັດຄວາມເປັນມາຂອງວັນຄູແຫ່ງຊາດລາວບາງຕອນວ່າ, ມວນມະນຸດໄດ້ດຳເນີນການພັດທະນາຕົນເອງໃຫ້ມີຄວາມກ້າວໜ້າໄປຢ່າງບໍ່ຢຸດຢັ້ງ. ຂະບວນວິວັດໃນການພັດທະນານັ້ນ, ຄູໄດ້ມີບົດບາດປະກອບສ່ວນອັນສຳຄັນທີ່ບໍ່ມີໃຜ ແລະ ຊັ້ນຄົນໃດຈະປະຕິເສດໄດ້. ຄຳວ່າຄູ ແມ່ນຄຳທີ່ເວົ້າສືບທອດກັນມາແຕ່ຫຼາຍເຊັ່ນຄົນແລ້ວ. ຄູ ໝາຍເຖິງຄົນທີ່ມີຄວາມຮູ້ ແລະ ປະສົບການ, ນຳມາຖ່າຍທອດຄວາມຮູ້ ແລະ ປະສົບການໃຫ້ກັບຜູ້ອື່ນ, ຈາກຜູ້ຮູ້ໄປສູ່ຜູ້ທີ່ບໍ່ທັນຮູ້, ເອີ້ນວ່າການສິດສອນ. ເຊິ່ງໃນສະຕະວັດທີ 14 ເຈົ້າຟ້າງຸ່ມ ກະສັດອົງທຳອິດຂອງລາວ ໄດ້ນຳເອົາສາສະໜາພຸດເຂົ້າມາເຜີຍແຜ່, ເຮັດໃຫ້ປະເທດລາວເຮົາມີວັດວາອາຮາມ, ເຊິ່ງຖືວ່າເປັນໂຮງຮຽນແຫ່ງທຳອິດສຳລັບເດັກນ້ອຍລາວ ແລະ ແກ່ຍາວເປັນເວລາຫຼາຍຮ້ອຍປີ. ຮູບການຮຽນການສອນຢູ່ໃນວັດໃນເວລານັ້ນ ບໍ່ທັນໄດ້ກ່າວເຖິງຊັ້ນ ແລະ ລະດັບສຳລັບຜູ້ຮຽນ, ແຕ່ຖືເອົາຊັ້ນຈາກການຮຽນ, ຈາກການບວດ ມາເປັນການຕີລາຄາເຖິງລະດັບຄວາມຮູ້. ນັບແຕ່ປີ 1994 ເປັນຕົ້ນມາ, ເມື່ອຮອດວັນທີ 7 ຕຸລາຂອງທຸກໆປີ, ທົ່ວປະເທດໄດ້ມີການຈັດຕັ້ງສະເຫຼີມສະຫຼອງວັນຄູແຫ່ງຊາດ ເພື່ອປຸກລະດົມຈິດໃຈໃຫ້ທົ່ວສັງຄົມໄດ້ສະແດງອອກເຖິງການສົ່ງເສີມ, ເຊີດຊູບົດບາດ, ກຽດສັກສີຂອງຄູອາຈານໃຫ້ສູງຂຶ້ນ, ເປັນການໂຄສະນາເຜີຍແຜ່ຜົນງານການປະດິດຄິດແຕ່ງ ແລະ ຄວາມເສຍສະຫຼະເຫື່ອແຮງສະຕິປັນຍາຂອງຄູອາຈານໃຫ້ທຸກຄົນໃນສັງຄົມໄດ້ຮັບຮູ້ເຖິງຜົນງານຂອງຄູ, ພ້ອມທັງສະແດງອອກເຖິງຄວາມກະຕັນຍູກະຕະເວທີ, ຮູ້ບຸນຄຸນຕໍ່ຄູອາຈານທີ່ໄດ້ສິດສອນໃຫ້ຄວາມຮູ້ແກ່ຕົນນັບແຕ່ອະດີດກໍຄືປັດຈຸບັນ. ໃນພິທີອັນມີຄວາມໝາຍຄວາມສຳຄັນນີ້, ຕາງໜ້າໃຫ້ນ້ອງນັກຮຽນກໍຍັງໄດ້ຂຶ້ນຜ່ານສານອວຍພອນຄູ, ພ້ອມທັງໄດ້ມີພິທີມອບການຍ້ອງຍໍສັນລະເສີນນາມມະຍົດພັດທະນາດີເດັ່ນ ໃຫ້ແກ່ພະນັກງານຄູທີ່ມີຜົນງານດີເດັ່ນ ປະກອບສ່ວນໃນວຽກງານການສຶກສາໄລຍະຜ່ານມາ ແລະ ໂອກາດດຽວກັນກໍຍັງໄດ້ມີພິທີມອບຮັບໜ້າທີ່ກັນລະຫວ່າງຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງປາກກະດິງ ລະຫວ່າງຜູ້ເກົ່າ ທ່ານ ເພັງ ເພີນຈິດ ຄະນະປະຈຳພັກເມືອງ ແລະ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງປາກກະດິງຜູ້ໃໝ່ ທ່ານ ສຸພັດ ໄວຍະພັນ ກຳມະການພັກເມືອງຢ່າງເປັນທາງການ. ໃນວັນທີ 14 ຕຸລາ 2025 ທີ່ຜ່ານມານີ້, ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງສະຫາຍ ພົນເອກ ຟານ ວັນຈາງ ລັດຖະມົນຕີກະຊວງປ້ອງກັນປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ພ້ອມດ້ວຍຄະນະ ໃນໂອກາດທີ່ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ລາວ. ໃນໂອກາດນີ້, ສະຫາຍປະທານປະເທດໄດ້ສະແດງຄວາມຕ້ອນຮັບຢ່າງອົບອຸ່ນ ແລະ ຕີລາຄາສູງຕໍ່ການມາຢ້ຽມຢາມ ແລະ ເຮັດວຽກຮ່ວມກັບກະຊວງປ້ອງກັນປະເທດຂອງສະຫາຍ ພົນເອກ ຟານ ວັນຈາງ ເຊິ່ງເປັນການປະກອບສ່ວນເພີ່ມພູນຄູນສ້າງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານລະຫວ່າງລາວ-ຫວຽດນາມ ທີ່ມີມູນເຊື້ອມາແຕ່ດົນນານແລ້ວ ໃຫ້ເລິກເຊິ່ງກວ່າເກົ່າ, ທັງເພີ່ມທະວີການຮ່ວມມືຊ່ວຍເຫຼືອເຊິ່ງກັນແລະກັນ ລະຫວ່າງສອງກອງທັບລາວ-ຫວຽດນາມ ບົນຈິດໃຈມູນເຊື້ອສາຍພົວພັນທີ່ດີງາມ ແລະ ມີຄວາມຊື່ສັດຕໍ່ກັນຕະຫຼອດມາ. ຍາມໃດລາວ ແລະ ຫວຽດນາມກໍໄດ້ຮ່ວມມືເຊິ່ງກັນແລະກັນ ເພື່ອພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ລັດຖະມົນຕີກະຊວງປ້ອງກັນປະເທດຫວຽດນາມ ໄດ້ສະແດງຄວາມຂອບໃຈຕໍ່ກັບປະທານປະເທດ ທີ່ໄດ້ໃຫ້ການຕ້ອນຮັບອັນອົບອຸ່ນ, ເຕັມໄປດ້ວຍໄມຕີຈິດມິດຕະພາບອັນດີງາມ, ພ້ອມທັງແຈ້ງໃຫ້ຊາບເຖິງຈຸດປະສົງຂອງການເດີນທາງມາຢ້ຽມຢາມໃນຄັ້ງນີ້ ແລະ ໃຫ້ຄຳໝັ້ນສັນຍາວ່າ ຈະສືບຕໍ່ເພີ່ມພູນຄູນສ້າງໄມຕີຈິດມິດຕະພາບ, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານລະຫວ່າງຫວຽດນາມ-ລາວ ໃຫ້ໝັ້ນຄົງຍາວນານ, ໂດຍສະເພາະສອງກອງທັບຫວຽດນາມ-ລາວ ໃຫ້ຈະເລີນງອກງາມຂຶ້ນເລື້ອຍໆ ເພື່ອຜົນປະໂຫຍດອັນຍາວນານຂອງສອງຊາດ, ສອງກອງທັບ ແລະ ປະຊາຊົນສອງຊາດຫວຽດນາມ-ລາວ. ພິທີສະເຫຼີມສະຫຼອງວັນຕ້ານພະຍາດວໍໂລກປະຈຳປີ 2025 ໄດ້ຈັດຂຶ້ນໃນວັນທີ 17 ຕຸລາ 2025 ຢູ່ທີ່ໂຮງຮຽນປະຖົມສົມບູນທ່ານາແລ້ງ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມຂອງ ດຣ. ສຸພາວັນ ແກ້ວວິໄລວົງ ຮອງຫົວໜ້າກົມລ້ຽງສັດ ແລະ ການປະມົງ, ທ່ານນາງ ດຣ. ລັດສະໝີ ວົງຄຳຊາວ ຮອງຫົວໜ້າກົມຄວບຄຸມພະຍາດຕິດຕໍ່, ທ່ານ ຄຳແກ້ວ ມະຫາໄຊ ຮອງປະທານຄະນະກຳມະການປົກຄອງເມືອງຫາດຊາຍຟອງ. ໃນພິທີໄດ້ລາຍງານຫຍໍ້ກ່ຽວກັບສະພາບການກະກຽມພິທີສະເຫຼີມສະຫຼອງວັນຕ້ານພະຍາດວໍໂລກ ຄືວັນທີ 28 ກັນຍາ ປະຈຳປີ 2025 ໃຫ້ຮູ້ວ່າ ກົມລ້ຽງສັດ ແລະ ການປະມົງ ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ຮັບກຽດເປັນເຈົ້າພາບ ຮ່ວມກັບກົມຄວບຄຸມພະຍາດຕິດຕໍ່ ກະຊວງສາທາລະນະສຸກ, ພະແນກກະສິກຳ ແລະ ສິ່ງແວດລ້ອມ ນະຄອນຫຼວງວຽງຈັນ, ໂດຍການສະໜັບສະໜູນຈາກບັນດາອົງການຈັດຕັ້ງສາກົນ ແລະ ຄູ່ຮ່ວມພັດທະນາຕ່າງໆ ຈັດພິທີສະເຫຼີມສະຫຼອງວັນຕ້ານພະຍາດວໍໂລກປະຈຳປີ 2025 ຂຶ້ນ. ພະຍາດວໍແມ່ນພະຍາດຕິດຕໍ່ຮ້າຍແຮງ, ເຊິ່ງໄດ້ຖືກຄົ້ນພົບປະມານ 4,000 ກວ່າປີມາແລ້ວ, ເປັນພະຍາດຕິດຕໍ່ຈາກສັດສູ່ສັດ, ເຊິ່ງເກີດຂຶ້ນກັບສັດລ້ຽງລູກດ້ວຍນ້ຳນົມທຸກຊະນິດ ແລະ ສາມາດຕິດຕໍ່ຈາກສັດສູ່ຄົນ ດ້ວຍເສັ້ນທາງການຕິດຕໍ່ໂດຍກົງ ຈາກການກັດຂອງໝາ ແລະ ແມວ ທີ່ມີເຊື້ອໄວຣັສວໍຢູ່ໃນນ້ຳລາຍ ແລະ ເຂົ້າສູ່ຮ່າງກາຍຂອງຄົນທາງບາດແຜ. ພິທີສະເຫຼີມສະຫຼອງວັນຕ້ານພະຍາດວໍໂລກ 28 ກັນຍາ ແມ່ນໄດ້ເລີ່ມຕົ້ນຂຶ້ນຕັ້ງແຕ່ປີ 2007 ເປັນຕົ້ນມາ, ເຊິ່ງຫຼາຍໆປະເທດໃນທົ່ວໂລກໄດ້ພ້ອມກັນຈັດພິທີໂຮມຊຸມນຸມ ເພື່ອສະແດງພະລັງຕ້ານພະຍາດວໍຢ່າງເປັນຂະບວນຟົດຟື້ນ. ພ້ອມກັນນັ້ນ, ວັນຕ້ານພະຍາດວໍໂລກຍັງເປັນສ່ວນໜຶ່ງຂອງແຜນຍຸດທະສາດກຳຈັດພະຍາດວໍຂອງປະຊາຄົມອາຊຽນອີກດ້ວຍ. ສຳລັບຢູ່ລາວ, ການສະເຫຼີມສະຫຼອງວັນຕ້ານພະຍາດວໍໂລກແມ່ນໄດ້ຈັດຂຶ້ນໃນທຸກໆປີ, ເຊິ່ງແມ່ນກະຊວງກະສິກຳ ແລະ ສິ່ງແວດລ້ອມ ແລະ ກະຊວງສາທາລະນະສຸກ ໄດ້ຜັດປ່ຽນກັນເປັນເຈົ້າພາບ ແລະ ພິທີສະເຫຼີມສະຫຼອງປະຈຳປີ 2025 ແມ່ນໄດ້ບັນຈົບຄົບຮອບເປັນປີທີ 18 ແລ້ວ. ພວກເຮົາໄດ້ຖືເອົາວັນດັ່ງກ່າວເປັນເວທີເຜີຍແຜ່ຂໍ້ມູນຂ່າວສານ ແລະ ປູກຈິດສຳນຶກໃຫ້ຄວາມຮູ້ຄວາມເຂົ້າໃຈກ່ຽວກັບພະຍາດວໍໃຫ້ແກ່ປະຊາຊົນທຸກຊັ້ນຄົນ, ໂດຍສະເພາະແມ່ນຜູ້ລ້ຽງໝາ ແລະ ແມວ ໃຫ້ເຂົາເຈົ້າມີບົດບາດສຳຄັນໃນການຮ່ວມມືກັບການຕ້ານພະຍາດວໍໃຫ້ຫຼາຍຂຶ້ນ. ຈາກນັ້ນກໍໄດ້ກ່າວເປີດພິທີຢ່າງເປັນທາງການ, ເຊິ່ງວັນຕ້ານພະຍາດວໍໂລກເປັນວັນສຳຄັນລະດັບສາກົນວັນໜຶ່ງ, ເຊິ່ງບັນດາປະເທດໃນທົ່ວໂລກໄດ້ພ້ອມກັນຈັດພິທີສະເຫຼີມສະຫຼອງ ແລະ ປີນີ້ແມ່ນໄດ້ໝູນວຽນບັນຈົບຄົບຮອບ 18 ປີພໍດີ, ນັບແຕ່ໄດ້ມີການປະກາດເອົາວັນທີ 28 ກັນຍາ ເປັນວັນຕ້ານພະຍາດວໍໂລກ ແລະ ໄດ້ເລີ່ມຈັດພິທີສະເຫຼີມສະຫຼອງນັບແຕ່ປີ 2007 ເປັນຕົ້ນມາ. ຢູ່ໃນລາວຂອງພວກເຮົາກໍໄດ້ມີການຈັດພິທີໂຮມຊຸມນຸມເພື່ອສະເຫຼີມສະຫຼອງວັນດັ່ງກ່າວຂຶ້ນທຸກໆປີ, ໂດຍໄດ້ຮັບການຊ່ວຍເຫຼືອ ແລະ ການສະໜັບສະໜູນຈາກບັນດາອົງການຈັດຕັ້ງສາກົນ ພາຍໃຕ້ການຮ່ວມມືສີ່ຝ່າຍ ແລະ ບັນດາຄູ່ຮ່ວມພັດທະນາອື່ນໆ. ສຳລັບປີ 2025 ນີ້, ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ຮັບກຽດເປັນເຈົ້າພາບຫຼັກໃນການຈັດພິທີສະເຫຼີມສະຫຼອງ, ເຊິ່ງໄດ້ຈັດຂຶ້ນໃນມື້ນີ້ ພາຍໃຕ້ຄຳຂວັນປະຈຳປີ 2025 ແມ່ນ ພວກເຈົ້າ, ພວກເຮົາ ແລະ ທຸກຄົນໃນສັງຄົມ ມາຮ່ວມແຮງຮ່ວມໃຈກັນຕ້ານພະຍາດວໍ. ການແຂ່ງຂັນກິລາຄັ້ງນີ້ໄດ້ຈັດຂຶ້ນໃນວັນທີ 17 ຕຸລາ 2025 ທີ່ເດີ່ນຫ້ອງການສຶກສາທິການ ແລະ ກິລາເມືອງສີສັດຕະນາກ, ໂດຍການເຂົ້າຮ່ວມຂອງທ່ານ ພັນປະສົງ ໄຊຍະວົງສາ ຮອງປະທານຄະນະກຳມະການປົກຄອງເມືອງສີສັດຕະນາກ, ມີກຳມະການປະຈຳພັກ, ກຳມະການພັກເມືອງ, ຫ້ອງການອ້ອມຂ້າງ, ໂຮງຮຽນທັງພາກລັດ ແລະ ເອກະຊົນເຂົ້າຮ່ວມ. ທ່ານ ວາຍຸ ແຮງດາວົງໄຊ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງສີສັດຕະນາກ ໄດ້ໃຫ້ສຳພາດວ່າ ຈຸດປະສົງການຈັດງານຄັ້ງນີ້ ເພື່ອເປັນການສ້າງຂະບວນການສະເຫຼີມສະຫຼອງວັນສຳຄັນຕ່າງໆຂອງພັກຂອງຊາດ ກໍຄືວັນທີ 2 ທັນວາຄົບຮອບ 50 ປີ ທີ່ໃກ້ຈະມາຮອດມາເຖິງນີ້, ເພື່ອສະເຫຼີມສະຫຼອງວັນຄູແຫ່ງຊາດທີ 7 ຕຸລາ 2025 ຄົບຮອບ 31 ປີ, ທັງເປັນການຊົມເຊີຍຜົນສຳເລັດກອງປະຊຸມໃຫຍ່ຜູ້ແທນອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8 ແລະ ເປັນການເຕົ້າໂຮມຄວາມສາມັກຄີຮັກແພງບັນດາພະນັກງານຫ້ອງການ, ບ້ານ, ຄູອາຈານພາຍໃນເມືອງໃຫ້ມີຄວາມແໜ້ນແຟ້ນຂຶ້ນໄປເລື້ອຍໆ. ເຊິ່ງການແຂ່ງຂັນກິລາເປຕັງ ຊິງຂັນຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ ມີທີມນັກກິລາເຂົ້າຮ່ວມທັງໝົດແມ່ນ 52 ທີມ. ຈຸດປະສົງທີ່ຈັດງານນີ້ກໍເພື່ອເປັນການສ້າງຂະບວນການຕ້ອນຮັບວັນສຳຄັນຕ່າງໆຂອງຊາດເນາະ ແລ້ວກໍເພື່ອເປັນການສະເຫຼີມສະຫຼອງວັນຄູແຫ່ງຊາດ ຄົບຮອບ 31 ປີ ທີ່ໄດ້ໝູນວຽນຄົບຮອບຫັ້ນ. ແລະ ການແຂ່ງຂັນນີ້ກໍເພື່ອຮັດແໜ້ນຄວາມສາມັກຄີພາຍໃນ ລະຫວ່າງນັກກິລາດ້ວຍກັນ ແລະ ລະຫວ່າງບັນດາຫ້ອງການເນາະ ບັນດາຫ້ອງການ ແລະ ກໍບັນດາບ້ານ ໂຮງຮຽນເນາະ ພາຍໃນເມືອງຫັ້ນເນາະ. ອັນທີສອງກໍແມ່ນເພື່ອຮັກສາມູນເຊື້ອແຫຼະເນາະ ຄວາມສຳຄັນໃນການຄົບຮອບວັນຄູຫັ້ນເນາະ. ການແຂ່ງຂັນຊຸດນີ້ ຄັ້ງນີ້ເນາະ ມີ 52 ທີມເຂົ້າຮ່ວມແຂ່ງຂັນ. ໃນນັ້ນກໍມີຫ້ອງການພາຍໃນເມືອງ ແລ້ວກໍບ້ານ ແລ້ວກໍບັນດາໂຮງຮຽນພາຍໃນເມືອງຫັ້ນມາເຂົ້າຮ່ວມເນາະ. ສຳລັບການແຂ່ງຂັນຄັ້ງນີ້, ລາງວັນທີໜຶ່ງ ໄດ້ຮັບຂັນລາງວັນໜຶ່ງໜ່ວຍ ພ້ອມເງິນສົດ 1 ລ້ານ, ລາງວັນທີສອງ ໄດ້ຮັບຂັນລາງວັນໜຶ່ງໜ່ວຍ ພ້ອມເງິນສົດ 800,000 ກີບ, ລາງວັນທີສາມ ໄດ້ຮັບຂັນລາງວັນໜຶ່ງໜ່ວຍ ພ້ອມເງິນສົດ 600,000 ກີບ ແລະ ລາງວັນທີສີ່ ໄດ້ຮັບເງິນສົດ 400,000 ກີບ. ນັບວ່າເປັນຄວາມຍິນດີສຳລັບສະຫະພັນບານເຕະແຫ່ງຊາດລາວ ທີ່ໄດ້ຮັບລາງວັນສະຫະພັນບານເຕະດີເດັ່ນແຫ່ງປີ ຫຼື AFC Member Association of the Year ອີກຄັ້ງ ໃນປະເພດລູບີ ທີ່ງານ AFC Annual Award ຈັດຂຶ້ນທີ່ນະຄອນຫຼວງຣິຢາດ ປະເທດຊາອຸດິດອາຣາບີ, ເຊິ່ງເປັນຄັ້ງທີສອງຕິດຕໍ່ກັນທີ່ສະຫະພັນບານເຕະແຫ່ງຊາດລາວ ໄດ້ຮັບລາງວັນນີ້ຈາກງານ AFC Annual Awards, ໂດຍການໄດ້ຮັບລາງວັນຄັ້ງນີ້ແມ່ນໝາກຜົນມາຈາກການພັດທະນາກິລາບານເຕະຮອບດ້ານໄລຍະໜຶ່ງປີຜ່ານມາ ເຊັ່ນ ການຈັດງານແຂ່ງຂັນພາຍໃນທຸກໆຮຸ່ນອາຍຸ, ການພັດທະນາຄູຝຶກ, ການພັດທະນາບານເຕະຂັ້ນພື້ນຖານ, ການຍົກລະດັບກິລາບານເຕະຍິງ, ການເຂົ້າຮ່ວມການແຂ່ງຂັນ AFC ຮອບສຸດທ້າຍ, ການພັດທະນາໂຄງລ່າງພື້ນຖານກິລາບານເຕະ, ການມີສັກກະຍະພາບໃນການເປັນເຈົ້າພາບການແຂ່ງຂັນຂອງ AFC ແລະ ການສ້າງ ຫຼື ປັບປຸງນິຕິກຳຄຸ້ມຄອງຢ່າງຄົບຖ້ວນຕາມກົດລະບຽບຂອງ AFC ຈຶ່ງເຮັດໃຫ້ສະຫະພັນບານເຕະແຫ່ງຊາດລາວໄດ້ຮັບລາງວັນດັ່ງກ່າວນີ້ອີກຄັ້ງ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 16 ຕຸລາ 2025 ນີ້ ຢູ່ທີ່ຫ້ອງປະຊຸມຄຸ້ມຄອງລະບົບສາຍສົ່ງ ແລະ ສະຖານີໄຟຟ້າລາວ ສາຂາແຂວງອຸດົມໄຊ, ໂດຍການເປັນປະທານຂອງສະຫາຍ ຄຳຮຸ່ງ ຈະເລີນສຸກ ຮອງເລຂາໜ່ວຍພັກ, ປະທານກຳມະບານຮາກຖານລັດວິສາຫະກິດໄຟຟ້າລາວ ສາຂາແຂວງອຸດົມໄຊ, ເຂົ້າຮ່ວມໂດຍສະຫາຍ ບຸນຖົມ ຈິດດຳລົງ ຮອງປະທານສະຫະພັນກຳມະບານແຂວງອຸດົມໄຊ, ມີຄະນະພັກ, ຄະນະຮາກຖານກຳມະບານ ພ້ອມດ້ວຍສະມາຊິກກຳມະບານພາຍໃນຮາກຖານເຂົ້າຮ່ວມ. ໃນພິທີໄດ້ມີການສະຫຼຸບຕີລາຄາສະພາບການຈັດຕັ້ງປະຕິບັດຂໍ້ແຂ່ງຂັນຫ້າເປັນເຈົ້າໄລຍະໜຶ່ງປີຜ່ານມາ. ກຳມະບານຮາກຖານລັດວິສາຫະກິດໄຟຟ້າລາວ ສາຂາແຂວງອຸດົມໄຊ ເປັນຮາກຖານເອກະລາດ ພາຍໃຕ້ການຊີ້ນຳນຳພາຂອງຄະນະພັກຮາກຖານ, ຄະນະໜ່ວຍພັກ, ຄະນະສາຂາ ແລະ ສະຫະພັນກຳມະບານແຂວງ, ມີຄະນະກຳມະບານຮາກຖານຫ້າສະຫາຍ, ຍິງໜຶ່ງສະຫາຍ, ມີສະມາຊິກກຳມະບານທັງໝົດ 99 ສະຫາຍ, ຍິງ 18 ສະຫາຍ. ຄະນະກຳມະບານຮາກຖານລັດວິສາຫະກິດໄຟຟ້າລາວ ສາຂາແຂວງອຸດົມໄຊ ໄດ້ເອົາໃຈໃສ່ນຳພາຊີ້ນຳສະມາຊິກຂອງຕົນ ປະຕິບັດວຽກງານຕາມຄຳຂວັນຫ້າເປັນເຈົ້າຂອງກຳມະບານເປັນປົກກະຕິ ແລະ ຕໍ່ເນື່ອງ, ສະແດງອອກເປັນເຈົ້າການ, ຝຶກຝົນຫຼໍ່ຫຼອມທາງດ້ານການເມືອງແນວຄິດ, ເປັນເຈົ້າການປະຕິບັດກົດໝາຍ ແລະ ລະບຽບການຂອງລັດ, ເປັນເຈົ້າການໃນການພັດທະນາຕົນເອງ ແລະ ການຈັດຕັ້ງ, ເປັນເຈົ້າການປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳ ແລະ ເປັນເຈົ້າການຈັດຕັ້ງປະຕິບັດໜ້າທີ່ວຽກງານວິຊາສະເພາະຢ່າງປະດິດສ້າງ. ເຊິ່ງແຕ່ລະດ້ານສາມາດຕີລາຄາປະຕິບັດໄດ້ 98 ສ່ວນຮ້ອຍ, ແຜນວາງໄວ້ 96 ສ່ວນຮ້ອຍ, ລື່ນແຜນ 2 ສ່ວນຮ້ອຍ, ບັນລຸຕາມມາດຖານເງື່ອນໄຂໃນການປະຕິບັດຂະບວນການແຂ່ງຂັນຫ້າເປັນເຈົ້າ, ໂດຍໃຫ້ກຽດມອບໃບຢັ້ງຢືນຫ້າເປັນເຈົ້າ ໂດຍສະຫາຍ ບຸນຖົມ ຈິດດຳລົງ ຮອງປະທານສະຫະພັນກຳມະບານແຂວງ, ຮັບໂດຍຄະນະຮາກຖານກຳມະບານລັດວິສາຫະກິດໄຟຟ້າລາວ ສາຂາແຂວງອຸດົມໄຊ. ພິທີດັ່ງກ່າວ ໂດຍການເຂົ້າຮ່ວມຂອງທ່ານ ແສງລາຕີ ຫຼອມຍະເດດ ເລຂາພັກເມືອງທ່າແຕງ, ມີຄະນະພັກ, ຄະນະບັນຊາປ້ອງກັນຄວາມສະຫງົບແຂວງ, ເມືອງ, ຫ້ອງການທີ່ກ່ຽວຂ້ອງ ແລະ ແຂກຖືກເຊີນເຂົ້າຮ່ວມ. ທ່ານ ຄຳສອນ ສີສະຫວັດ ອະດີດຮອງຫົວໜ້າຫ້ອງການພາຍໃນເມືອງ ໄດ້ຂຶ້ນຜ່ານບົດລາຍງານການຈັດຕັ້ງປະຕິບັດວຽກງານຄຸ້ມຄອງພົນລະເມືອງ ແລະ ວຽກອື່ນໆອີກໃນໄລຍະຜ່ານມາວ່າ, ວຽກງານດັ່ງກ່າວແມ່ນໄດ້ກົງຈັກການຈັດຕັ້ງໜຶ່ງ ເປັນເສນາທິການໃຫ້ແກ່ເຈົ້າເມືອງ ແລະ ພາຍໃຕ້ການຊີ້ນຳ, ຄຸ້ມຄອງ, ຕິດຕາມ, ກວດກາດ້ານວຽກງານວິຊາສະເພາະຂອງຫ້ອງການພາຍໃນ. ມີພະນັກງານລັດຖະກອນຂັ້ນເມືອງທັງໝົດ 13 ທ່ານ, ຍິງສາມທ່ານ, ອົງການຈັດຕັ້ງພັກ, ອົງການຈັດຕັ້ງມະຫາຊົນ, ມີເລຂາໜ່ວຍພັກໜຶ່ງສະຫາຍ, ຮອງເລຂາໜຶ່ງສະຫາຍ, ປະທານກວດກາໜຶ່ງສະຫາຍ, ສະມາຊິກພັກສົມບູນເກົ້າສະຫາຍ, ສຳຮອງໜຶ່ງສະຫາຍ, ກົງຈັກການຈັດຕັ້ງປິ່ນອ້ອມສາມໜ່ວຍງານຄື ຂະແໜງຄຸ້ມຄອງລັດຖະກອນ, ພົນລະເມືອງຊົນເຜົ່າ ແລະ ສາສະໜາ, ໜ່ວຍງານການບໍລິຫານລັດການປົກຄອງ ແລະ ແຜນທີ່, ໜ່ວຍງານບໍລິຫານຈັດຕັ້ງແຂ່ງຂັນຍ້ອງຍໍ ແລະ ສຳເນົາເອກະສານ. ໃນໄລຍະຜ່ານມາ, ວຽກງານຈົດທະບຽນຄອບຄົວ ສາມາດຈົດທະບຽນ ແລະ ຢັ້ງຢືນການເກີດທັງໝົດໄດ້ 2,799 ຄົນ, ຍິງ 1,227 ຄົນ, ຈົດທະບຽນ ແລະ ອອກໃບຢັ້ງຢືນເສຍຊີວິດໄດ້ 51 ຄົນ, ຍິງ 15 ຄົນ, ຈົດທະບຽນ ແລະ ອອກໃບທະບຽນແຕ່ງດອງໄດ້ແປດຄູ່, ຈົດທະບຽນ ແລະ ອອກໃບຢັ້ງຢືນການປ່ຽນຊື່ ແລະ ນາມສະກຸນ ທັງໝົດ 15 ຄົນ, ຍິງເຈັດຄົນ. ພ້ອມນີ້ ປີ 2024 ໄດ້ເກັບກຳສະຖິຕິພົນລະເມືອງໃນທົ່ວເມືອງທັງໝົດ 48,698 ຄົນ, ຍິງ 24,294 ຄົນ. ຫົວໜ່ວຍການປົກຄອງຂັ້ນເມືອງມີໜຶ່ງໜ່ວຍງານ 47 ບ້ານ, ຄຳນວນຄອບຄົວ 11,044 ຄອບຄົວ, ມີ 294 ໜ່ວຍ ແລະ ມີແປດຊົນເຜົ່າ, ມີບຸກຄະລາກອນວຽກຄຸ້ມຄອງພົນລະເມືອງ ແລະ ບຸກຄະລາກອນຫ້ອງການພາຍໃນເມືອງ ໃຫ້ມາຂຶ້ນກັບ ປກສ ເມືອງສອງທ່ານ, ຍິງໜຶ່ງທ່ານ. ພິທີດັ່ງກ່າວໄດ້ເຊັນບົດບັນທຶກມອບໂອນລະຫວ່າງຫ້ອງການພາຍໃນເມືອງກັບກອງບັນຊາການ ປກສ ເມືອງທ່າແຕງ ໂດຍການເຂົ້າຮ່ວມເປັນສັກຂີພະຍານຂອງທ່ານ ແສງລາຕີ ຫຼອມຍະເດດ ເລຂາພັກເມືອງ. ໃນນັ້ນໄດ້ມອບວຽກນິຕິກຳຈົດທະບຽນ ແລະ ອອກໃບຢັ້ງຢືນ, ເກັບກຳສະຖິຕິໂຄງການຈົດທະບຽນ ແລະ ສະຖິຕິພົນລະເມືອງ, ການຄຸ້ມຄອງອຸປະກອນ ແລະ ພາຫະນະ ເພື່ອສືບຕໍ່ ແລະ ນຳໄປຈັດຕັ້ງປະຕິບັດໃຫ້ຖືກຕ້ອງສອດຄ່ອງກັບກົດໝາຍ ແລະ ລະບຽບການທີ່ກຳນົດໄວ້.